ກ່າວທັກທາຍສະບາຍດີພີ່ນ້ອງເໝິດສູ່ຜູ້ສູ່ຄົນເນາະ ມາພົບກັບເຮົາແລ້ວ ຊ່ອງສາມາດ Channel ເນາະ. ມື້ນີ້ບ່າວມາດຈະພາທຸກຄົນມາເບິ່ງພາບບັນຍາກາດຢູ່ທີ່ວົງວຽນດອນໜູນນັ້ນເອງເນາະທຸກຄົນເນາະ. ດຽວບ່າວມາດພາທຸກຄົນມາເບິ່ງເນາະວ່າມັນເປັນແນວໃດເນາະ ເຂົາເຈົ້າຈຶ່ງຮ້ອງວ່າວົງວຽນດອນໜູນ ແລະ ມີເສັ້ນທາງໃດແດ່ທີ່ເຊື່ອມຕໍ່ກັນເນາະ. ສ່ວນເສັ້ນທາງນີ້ເນາະ ເສັ້ນທາງນີ້ກໍຈະໄປພຸ້ນເນາະ ຈະເປັນເສັ້ນທາງເລກ 10 ແຕ່ວ່າຢູ່ໃນປັດຈຸບັນນີ້ ໂຕນີ້ກໍຈະເປັນເສັ້ນທາງຖະໜົນໄກສອນພົມວິຫານເນາະ. ຍັງບໍ່ທັນຮອດເສັ້ນທາງເລກ 10 ເສັ້ນທາງເລກ 10 ແມ່ນຈະເປັນເສັ້ນນີ້ໄປຫາພຸ້ນແຫຼະເນາະ ໄປທາງທ່າງ່ອນ ທ່າງ່ອນຕໍ່ໄປທີ່ບ້ານເກີນພຸ້ນເນາະທຸກຄົນເນາະ ຈະເປັນເສັ້ນທາງເລກ 10. ອັນນີ້ກໍຈະເປັນວົງວຽນດອນໜູນເນາະ ນີ້ເຂດນີ້ ເຂດນີ້ກໍຖືວ່າຂາຍໂທລະສັບເນາະ ເພາະວ່າຈະມີທະນາຄານຢູ່ນີ້ເນາະ ທະນາຄານ LDB ເນາະ ທະນາຄານພັດທະນາລາວນັ້ນເອງນະ. ນີ້ ແລ້ວກໍຮ້ານຂາຍໂທລະສັບຢູ່ແຖວນີ້ກໍຫຼາຍແຫ່ງເນາະ. ນີ້ ຮ້ານວັດສະດຸກໍ່ສ້າງກໍຢູ່ພຸ້ນກໍມີເນາະ ແລ້ວກໍເຄື່ອງໃຊ້ສະດວກຊື້ຫຍັງກໍມີທີ່ທາງພຸ້ນເນາະ. ຕົວນີ້ຈະເປັນຮ້ານຂາຍລົດຈັກເນາະ ຮ້ານຂາຍລົດຈັກທີ່ສ່ວນຫຼາຍຈະເປັນລົດໄຟຟ້າເນາະ ລົດໄຟຟ້າ ລົດໄຟຟ້າຂອງອ້າຍນ້ອງຈີນເຮົາເນາະ. ແລ້ວກໍຊ່ວງນີ້ກໍຍາມຝົນເນາະທຸກຄົນ ຍາມຝົນ ຍາມຝົນນະ. ນີ້ ອັນນີ້ກໍເປັນຖະໜົນທີ່ເຈົ້າຂຽນນີ້ ຖະໜົນໄກສອນພົມວິຫານເນາະ. ສ່ວນເສັ້ນທາງຕົວນີ້ໄປພຸ້ນເນາະ ຈະເປັນເສັ້ນທາງເລກ 13 ໃຕ້ເນາະ. ສ່ວນທາງໃຕ້ແມ່ນຕ້ອງມາທາງນີ້ແຫຼະເນາະ ມາທາງນັ້ນໝົດເລີຍເນາະ. ສ່ວນທາງເໜືອກໍຈະມາທາງນີ້ ເປັນເສັ້ນທາງເລກ 10 ເນາະ ຈະຢູ່ເຂດກາງໆແນ່ເນາະທຸກຄົນ. ນີ້ ອັນນີ້ກໍເປັນເສື້ອກັນຝົນເນາະ ທີ່ເປັນສິນຄ້າຂາຍດີໃນຊ່ວງນີ້ນັ້ນເອງນະ. ນີ້ ຮ້ານຈອກຮ້ານຈີນມັນກໍເອົາມາຕັ້ງເປັນກອງເປັນແບບນີ້ເລີຍນະ. ນີ້ ອັນນີ້ບ້ານໄຊສະຫວ່າງຫ້ອມນີ້ເນາະ. ນີ້ກໍເຂດນີ້ກໍ ໂອ້ ຝົນຕົກຍິບໆໆຢູ່ ໜ້າຈະເປັນພາຍຸເນາະ ພາຍຸເຂົ້າ ພາຍຸເຂົ້າ ພາຍຸໄມ້ສັກບໍ່ເນາະ. ແລ້ວກໍຢູ່ທາງຄຳມ່ວນເນາະ ຄຳມ່ວນກໍຖືວ່ານ້ຳຖ້ວມຫຼາຍນະ ບໍ່ວ່າຈະເປັນຖ້ວມບ້ານຖ້ວມເມືອງເນາະ ກໍບໍ່ຮູ້ວ່າເປັນເກີດຫຍັງ ແລ້ວກໍມີດິນຍອກດິນຍຸບຢູ່ເນາະຊ່ວງນີ້ ກໍຖືວ່າເປັນລະດູຝົນເນາະ ຊ່ວງໄຮ່ຊ່ວງນາ. ນີ້ຈະເປັນບ່ອນຂາຍໂທລະສັບ ທາງຂ້າງນີ້ຈະເປັນບ່ອນລົດຈັກເນາະ ລົດຈັກມາເລ ລົດຈັກໄທກໍມີ ແລ້ວກໍລົດໄຟຟ້າກໍມີ. ຊ່ວງນີ້ກໍຖືວ່າຄົນລາວກໍນິຍົມໃຊ້ລົດຈັກໄຟຟ້າເນາະ ເພາະວ່າມັນ ຂໍອະໄພເນາະ ມັນກໍຈະປະຢັດເນາະ ປະຢັດງົບ ແລ້ວກໍໄຟຟ້າຢູ່ລາວເຮົາກໍສາມາດຜະລິດເອງໄດ້ນັ້ນເອງນະ. ນີ້ ນີ້ຈະເປັນຖາດເນາະ ຖາດ ແຕ່ກະເຮົາກະບໍ່ຮູ້ຄວາມໝາຍວ່າປານໃດເນາະ. ນີ້ມັນກະຕັ້ງຢູ່ແຕ່ດົນແລ້ວແຫຼະເນາະ. ສ່ວນຕົວນີ້ກໍຈະເປັນເຂດວົງວຽນດອນໜູນ ສ່ວນຕົວນັ້ນຈະເປັນແຟນຊິບ ຊຸບເປີມາເກັດເນາະ ຊິບຊຸບເປີມາເກັດກໍຈະມີພວກຂາຍເຄື່ອງດອກເຄື່ອງດື່ມ ແລ້ວກໍມີທະນາຄານກໍມີເນາະ ທະນາຄານຢູ່ຈຸດນີ້ ຢູ່ຈຸດບ່ອນກົກໄມ້ບັງນີ້ເນາະ. ແລ້ວກໍຕູ້ ATM ກໍມີເດີ ຖ້າຜູ້ໃດມາເຂດນີ້ກໍສາມາດມາໃຊ້ໄດ້ເລີຍ ມີຢູ່ສອງຈຸດເນາະ ຈຸດໜຶ່ງກໍຈະຢູ່ນີ້ ນີ້ ຈຸດໜຶ່ງຢູ່ນີ້ ແລ້ວກໍຈຸດສອງມັນຈະຢູ່ຕຶກທາງຂ້າງພຸ້ນ ຈະເປັນຂາຍເຄື່ອງກ່ຽວກັບວັດສະດຸກໍ່ສ້າງ ແລະ ເຄື່ອງຕົບແຕ່ງບ້ານຄົບວົງຈອນເນາະ. ກໍມີຫຼາກຫຼາຍແບຣນເນາະ ທີ່ຢູ່ໃນຫັ້ນນັ້ນເອງ ສາມາດເຂົ້າໄປເລືອກໄປເບິ່ງໄດ້ ບໍ່ວ່າຈະເປັນສະໂຄກ ຫຼືວ່າອ່າງລ້າງໜ້າອີ່ຫຍັງກະຫຼາຍເນາະ ກະໂຫຼກໍມີ ແລະ ທີ່ນອນກໍມີ ຖືວ່າຄົບເລີຍນະ ເຂົ້າໄປນີ້ເນາະ. ນີ້ ໄປຕຶກນີ້ແມ່ນອາຫານການຢູ່ການກິນຢູ່ນີ້ ແລ້ວກໍເຂົ້າໄປພຸ້ນ ແລ້ວກໍແມ່ນເຄື່ອງໃຊ້ຄົວເຮືອນ ອີ່ຫຍັງມີຄົບ ຈົບເລີຍ. ນີ້ ທາງນີ້ກໍຈະເປັນເສັ້ນທາງເລກ 10 ເສັ້ນທາງເລກ 10 ສາມາດໄປແຖວທ່າງ່ອນ ແລ້ວກໍບ້ານເກີນເນາະ ໄປພຸ້ນ ແລ້ວໂພນໂຮງອີ່ຫຍັງກໍໄປພຸ້ນຄືກັນເນາະ. ສ່ວນທາງໃຕ້ ທາງໃຕ້ກໍຈະມານີ້ເນາະ ນີ້ ຕົວນີ້ກໍເປັນເສັ້ນທາງໃຕ້ເນາະ ອັນນີ້ກໍເປັນເສັ້ນທາງເລກ 13 ໃຕ້ ຕົວນີ້ນະ ນີ້ ຕົວນີ້ມານີ້ເນາະ ເສັ້ນທາງເລກ 13 ໃຕ້. ຖ້າແຖວພາກໃຕ້ມາແມ່ນຝັ່ງນີ້ໝົດແຫຼະ ວ່າຈະເປັນ ເລີ່ມເລີຍເນາະ ວ່າຈະເປັນແຂວງບໍລິຄຳໄຊເນາະ ຈະຜ່ານແຂວງບໍລິຄຳໄຊ ແລ້ວກະແຂວງອີ່ຫຍັງວະ ຕໍ່ໄປຫັ້ນກະບໍ່ຈື່ເນາະທຸກຄົນເນາະ ຄຳມອກຄຳມ່ວນອີ່ຫຍັງກະເຊື່ອມຕໍ່ໄປເລີຍ ບໍລິຄຳໄຊ ຄຳມ່ວນ ສະຫວັນນະເຂດ ສາລະວັນ ອັດຕະປື ຈຳປາສັກເນາະ ກະວ່າໄປແຖວທາງພາກໃຕ້ພຸ້ນ ໄຫຼລົງໄປເລີຍເນາະ ກະຫຼາຍເນາະ ທີ່ມາຜ່ານເສັ້ນນີ້ນັ້ນເອງນະ ຫຼືວ່າໄຊສົມບູນກະໄປເສັ້ນນີ້ຄືກັນເນາະ ຈະຢູ່ກາງໆ ຫຼືວ່າຈະໄປແຍກຢູ່ແຖວທ່າບົກ ຫຼືວ່າປ່າໄລ່ນັ້ນເອງນະ. ນີ້ ອັນນີ້ກະເສັ້ນທາງເຂົ້າສູ່ວຽງຈັນເນາະ ແລ້ວກະຂົວລົດໄຟກະຢູ່ຫັ້ນ ສ່ວນອັນສະຖານີລົດໄຟກະຢູ່ໃກ້ໆນີ້ເນາະ ຢູ່ແຖວທາງ 450 ປີນີ້ເອງ. ນີ້ຈະເປັນເດີ່ນຫຍ້າທີ່ຢູ່ຂອບເຂດບໍລິເວນວົງວຽນດອນໜູນເນາະ ເຮົາກະຈະຍ່າງມາເລາະຫຼິ້ນແຖວນີ້ ນີ້ ວົງວຽນດອນໜູນ ຖືວ່າເປັນຈຸດແລນມາກໜຶ່ງ ທີ່ເປັນຈຸດທີ່ສຳຄັນເລີຍເນາະ ເພາະວ່າມັນຈະເປັນບ່ອນແຍກໄປແຕ່ລະເສັ້ນທາງ ເສັ້ນທາງເລກ 10 ແລ້ວກະເສັ້ນທາງເລກ 13 ໃຕ້ເນາະ ແລ້ວກະເປັນເສັ້ນທາງຫຼັກຂອງໃນປະເທດລາວເຮົາເລີຍເນາະ ທີ່ເປັນເສັ້ນທາງໃຫຍ່ໆ ເສັ້ນທາງຫຼວງ ເຂົ້າໄປເນາະ ເພາະວ່າຈະຂຶ້ນເໜືອລົງໃຕ້ ຂຶ້ນເໜືອລະແມ່ນເສັ້ນທາງເລກ 13 ເໜືອຢູ່ທາງພຸ້ນເນາະ ຖືວ່າຕົວນີ້ເປັນເສັ້ນທາງເລກ 13 ໃຕ້ ຖືວ່າເປັນເສັ້ນທາງໜຶ່ງທີ່ໃຫຍ່ທີ່ສຸດໃນປະເທດລາວເນາະ ແລ້ວກະເປັນເສັ້ນທາງທີ່ມີຄວາມຍາວສຸດເນາະ ໃນປະເທດລາວເນາະ. ແຟນຊິບ ແຟນຊິບກະຈະມີ ບໍ່ວ່າຈະເປັນຮ້ານຂາຍຢາ ສູນບໍລິການ ສູນບໍລິການຫຍັງເກາະ ລາວໂທລະຄົມເນາະ ລາວໂທລະຄົມຫຼັກ 5 ນັ້ນເອງນະ ຫຼັກ 5 ຫຼືຫຼັກ 7 ນັ້ນແຫຼະເນາະ. ດຽວນີ້ກະມີ ແລ້ວວັນນີ້ກະມີຕູ້ ATM ແລ້ວກະທະນາຄານການຄ້າກະມີ ເພິ່ນກະແລ່ນວຸ່ນວັ່ນວຸ່ນວັ່ນແຖວນີ້ເລີຍເນາະ. ມື້ນີ້ກະພໍດີໄດ້ອອກມາແລ້ວ ເລີຍໄດ້ຖ່າຍໃຫ້ທ່ານຊົມໄດ້ເບິ່ງໄດ້ເຫັນນຳກັນເນາະ ວ່າພາບບັນຍາກາດຝົນຕົກ ແລ້ວກະພາຍຸໄມ້ສັກ ພາຍຸໄມ້ສັກເນາະ ກະພາຍຸຊື່ກະຄັກໆ. ນີ້ກະຈະເປັນຕຶກແຟນຊິບເນາະ ນີ້ຈະເປັນອາເມຊອນເນາະ. ໄປໃສ? ນີ້ ຈະມີອາຫານການຢູ່ການກິນຄົບຊຸດຢູ່ໃນເນາະ ບໍ່ວ່າເຄື່ອງໃຊ້ຂອງສອຍ ເຄື່ອງຄອກເຄື່ອງຄົວ ບໍ່ວ່າຈະເປັນນົມລູກ ອີ່ຫຍັງກະມີຫຼາກຫຼາຍເລີຍ. ສ່ວນໂຕນີ້ກະຈະເປັນວັດສະດຸກໍ່ສ້າງເນາະ. ທະນາຄານການຄ້າກະຢູ່ນີ້ ນີ້ ທະນາຄານການຄ້າເນາະ. ຖ້າຜູ້ໃດຢາກຖອກຢາກຖອນເງິນກະມາໄດ້ເນາະ. ນີ້ ອັນນີ້ຕັງຈະເລີນເນາະ ຕັງຈະເລີນກະຈະຂາຍກ່ຽວກັບວັດສະດຸໂຄງສ້າງເນາະ ວັດສະດຸກໍ່ສ້າງເນາະ. ນີ້ຈະມີແບຣນທໍ່ນ້ຳລາວ ແລ້ວກະອີບ ແລ້ວກະລູມິກ ຄອດໂຕ້ ເປັນສຸຂະພັນເນາະ ລາສແລນກະເປັນສຸຂະພັນ ອອເວີໂຊນກະຈະເປັນພວກເຄື່ອງລຳໂພງ ຫຼືວ່າກ່ຽວກັບທີວີ ປະມານນີ້ເນາະ. ທາງນີ້ກະເປັນອາເມລິກັນສະແຕນດາດ ກະຈະເປັນຊັກໂຄກ ຫຼືວ່າເຄື່ອງສຸຂະພັນ ແລ້ວກະເຊີແມນ ຈະເປັນພວກເຄື່ອງພາວເວີໂຊນນັ້ນເອງນະ ໂຕອັນທີ່ມາດເວົ້າມາເມື່ອກີ້ແຫຼະ ເຄື່ອງຊອກເຄື່ອງສຽງເນາະ. ເຢສໂມດິງກະຈະເປັນໄມ້ບົວປະມານນີ້ ຮາຟີເລກະຈະມີຢູ່ບານພັບລູກບິດເນາະ ວີໂກ້ກະຄືກັນ ສະວິດແມັກກະຈະເປັນເຄື່ອງເຟີນິເຈີທີ່ນອນເນາະ. ນີ້ ແລ້ວກະຈະເປັນດອກເປັນດອດກະມີນະ ແລ້ວກະພິມພິສານ ພິມພິສານກະຈະເປັນພວກຄິວກາໂລ ແລ້ວກະມາວິນ ແລ້ວກະມາຊູມາ ຈະເປັນພວກປະປາເນາະ ບໍ່ວ່າຈະເປັນໝໍ້ນ້ຳຮ້ອນ ໝໍ້ນ້ຳອຸ່ນ ດອດກະຈະເປັນພວກຖັງນ້ຳ ຖັງບຳບັດເນາະ ມີຄົບເນາະ. ນີ້ ຈັກຕັດຫຍ້າກະມີຢູ່ນີ້ເນາະ ກະຖືວ່າຫຼາຍເນາະ ຄົນກະ ລູກຄ້າກະເຕັມແໜ້ນອີ່ຫຼີເນາະ. ນີ້ ເຕັມແໜ້ນອີ່ຫຼີນີ້ ເຕັມເລາະທົ່ວເລີຍນີ້ ເຕັມແມັກເລີຍ. ຖ້າຜູ້ໃດສົນໃຈກະສາມາດເຂົ້າມາເບິ່ງໄດ້ເນາະ ບໍ່ມາດກະເຮັດວຽກຢູ່ນີ້ແຫຼະເນາະ ໃກ້ນີ້ກະສາມາດ ຜູ້ໃດຢາກສ້າງບ້ານສ້າງເຮືອນກະສາມາດ ຕິດຕໍ່ຫາໄດ້ເນາະ. ກໍຈະເປັນນີ້ TOA ກໍມີເນາະ ໂຕຊິບ້າກໍມີ TOA ກໍຈະເປັນສີ ແລ້ວກໍເບເຢີກໍມີ ເບເບີ ຈໍລະເຂ້ຫຍັງກໍມີເນາະ. ນີ້ ຫຼາຍແບຣນໃຫ້ເລືອກເນາະ. ຖັງນ້ຳກໍມີ ເລາະສາງ ຖືວ່າຄົບຫຼາຍອີ່ຫຼີເນາະ. ນີ້ ຄົບຈົບທີດຽວນະ ຍິບຊ້ຳກໍມີ ໂຊກຸນເນາະ SCG ເຄື່ອງວັດສະດຸກໍ່ສ້າງ ຕົບແຕ່ງບ້ານ ຄົບວົງຈອນອີ່ຫຼີ. ອັນນີ້ເນາະ ຖ້າຜູ້ໃດສົນໃຈກໍສາມາດເຂົ້າມາເບິ່ງໄດ້ ເບິ່ງສິນຄ້າຕົວຈິງຮ້ານເຮົາໄດ້ເນາະ. ນີ້ ໂອ້ ສາງກໍໃຫຍ່ພໍສົມຄວນ ຄັນດອກຄັນໄດກໍມີ ຫົວໜາມໝາກຈັບກໍມີ ທໍ່ລະບາຍນ້ຳກໍມີເນາະ ຢູ່ຄົບຈົບທີດຽວເລີຍ. ນີ້ ຕັງຈະເລີນນີ້ ຢູ່ໃກ້ກັບວົງວຽນດອນໜູນເນາະ. ໂອເຄເນາະ ມາຮອດນີ້ກະບໍ່ມີຫຍັງຫຼາຍເນາະ ບ່າວມາດກໍພາທຸກຄົນມາຮູ້ຈັກວົງວຽນດອນໜູນ ແລ້ວກໍເບິ່ງພາບບັນຍາກາດເລັກໆນ້ອຍໆເນາະ ແລ້ວກໍມາຮູ້ຈັກຮ້ານຄ້າແຖວຂ້າງໆວົງວຽນດອນໜູນນີ້ວ່າຂາຍຫຍັງແດ່ນັ້ນເອງນະ. ໂອເຄເນາະ ມາຮອດນີ້ກະບໍ່ໄດ້ມີຫຍັງຫຼາຍແທ້ໆເນາະ. ກໍຈະມາສິ້ນສຸດພຽງເທົ່ານີ້ເນາະ. ຖ້າທຸກຄົນ ຖ້າມັກຄລິບນີ້ກໍສາມາດກົດໄລ້ ກົດແຊ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ບ່າວມາດເຮັດຄລິບຕໍ່ໆໄປເດີ. ສ່ວນສຳລັບຄລິບວິດີໂອນີ້ກໍຈະໄດ້ກ່າວຄຳວ່າສະບາຍດີ ບາຍບາຍ.